ລາຍການທຳອິດເຮົາໄດ້ເວົ້າ ຊີ້ແຈງເລັກໆນ້ອຍໆ ກ່ຽວກັບເລື່ອງພັກເສລີປະຊາທິປະໄຕ ຂອງອາຈານສົມນຶກ ຟອງສຸວັນ. ຜູ້ກ່ຽວນີ້ແມ່ນໃຜ? ເປັນຫຍັງຈຶ່ງອອກຖະແຫຼງການ ອອກລາຍການແບບ ໂອ້ ພໍ່ແມ່ພີ່ນ້ອງຟັງແລ້ວກະ ເຮົາບໍ່ຈຳເປັນຈະຕ້ອງມາຖາກມາຖາງກັນອີກ. ມັນເປັນຄຳຖະແຫຼງການທີ່ວ່າອອກບໍ່ມີມູນຄວາມຈິງ ຕົວະແລ້ວຕົວະອີກ. ຕາມທຳມະດາແລ້ວ ພໍ່ແມ່ພີ່ນ້ອງ ວິທະຍຸຂອງເຮົານີ້ຈະບໍ່ຍອມເອົາທ່າທີການເມືອງຂອງພັກດັ່ງກ່າວນີ້ເຂົ້າມາໂອ້ມາລົມ ມາຖົກມາຖຽງຢູ່ໃນເວທີວິທະຍຸຂອງເຮົາເດັດຂາດ. ແຕ່ວ່າພໍ່ແມ່ພີ່ນ້ອງ ມີທີມງານຂອງເຮົາ ຢາກໃຫ້ເຮົາຖາກເຮົາຖາງ ຢາກໃຫ້ເວົ້າຄວາມຈິງ ກ່ຽວກັບເລື່ອງອາຈານສົມນຶກ ຟອງສຸວັນ ໄດ້ອອກຄວາມຄິດຄວາມເຫັນແຕ່ລະມື້ ແຕ່ລະທິດ ແຕ່ລະວັນນີ້ນະ. ໂອ້ຍ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍບໍ່ຢາກເສຍເວລາກັບສິ່ງດັ່ງກ່າວເລີຍ, ແຕ່ວ່າມີທີມງານຂອງເຮົາຮ້ອງຂໍໄປເລີຍ, ຂ້າພະເຈົ້າເອງກໍຊິພະຍາຍາມມາຖາກມາຖາງໃຫ້ທຸກຄົນເຂົ້າໃຈ. ໂດຍສະເພາະຢ່າງຍິ່ງກໍແມ່ນການແກ້ບັນຫາລາວ ຢູ່ໃນລາຍການວັນທີ 25 ເດືອນ 7 ກໍເມື່ອສອງມື້ກ່ອນ ຂ້າພະເຈົ້າເອງກໍຊິອະທິບາຍແຕ່ລະຕອນ ແຕ່ລະຕອນໃຫ້ມີຄວາມກະຈ່າງແຈ້ງ. ຈາກນັ້ນມາ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍຊິພະຍາຍາມໄປຮູ້ຈັກກັບຄຳອອກແນວຄິດຂອງທ່ານສົມນຶກ. ເພິ່ນບອກວ່າດຽວນີ້ພັກລັດນີ້ ພວກຄອມມິວນິດໂຈນລາວແດງນີ້ ຕ້ອງມາເຈລະຈາ ໂອ້ລົມກັບພັກເສລີປະຊາທິປະໄຕຕາມຄຳເຕືອນຂອງຫວຽດນາມ. ຂ້າພະເຈົ້າຊິມີການຕັ້ງຄຳຖາມກັນ, ພັກເສລີປະຊາທິປະໄຕນີ້ມີຕົນມີໂຕບໍ່? ມີນະໂຍບາຍການເມືອງທີ່ແນ່ນອນບໍ່? ຫຼືວ່າຫຼອກລວງຕົວະແລ້ວຕົວະອີກ? ເຊັ່ນທີ່ວ່າບໍ່ມີຄວາມເປັນມະນຸດ ຈະຕ້ອງຮູ້ສຶກຮັບຜິດຊອບກັບສິ່ງທີ່ໂຕເວົ້າໄປ ຖະແຫຼງໄປ. ອັນນີ້ນີ້ ພໍ່ແມ່ພີ່ນ້ອງ ຢູ່ໃນລາຍການທຳອິດ ຂ້າພະເຈົ້າເອງກໍຈະເອົາມາຖາກມາຖາງ ມາຟັກມາຟັນເລັກໆນ້ອຍໆ ຕາມຄຳຮ້ອງຂໍຂອງທີມງານວິທະຍຸຂອງພວກເຮົາ. ຂ້າພະເຈົ້າເອງກໍອຶດອັດໃຈທີ່ສຸດເລີຍ ພໍ່ແມ່ພີ່ນ້ອງ, ບໍ່ຢາກເສຍເວລາກັບອາຈານສົມນຶກ ຟອງສຸວັນ ປະທານພັກເສລີປະຊາທິປະໄຕ ຢູ່ຄາລິຟໍເນຍ ຢູ່ອາເມລິກາ. ຜູ້ກ່ຽວນີ້ກໍເປັນລຸງຂອງດຣ ວັນນະເລດ ຢູ່ເມືອງປາຣີນີ້ ຊຶ່ງທີ່ວ່າມີບັນຫາກັບຜູ້ຂ້າ. ລັບໆລີ້ໆ ຖ່າຍຮູບຂອງຜູ້ຂ້າໄປປ້ອນບັກນູລິນ ສິນບັນດິດ ເພື່ອຈະສົ່ງຕໍ່ໄປໃຫ້ພວກ ປກສ ຕຳຫຼວດລັບລາວແດງ. ຂ້າພະເຈົ້າເອງກໍມີການທ້າທາຍກັນມາ ຜ່ານມາ ຜ່ານວິທະຍຸຂອງເຮົາໄດ້ 2-3 ເດືອນກ່ອນ. ບັດດຽວນີ້ ພໍ່ແມ່ພີ່ນ້ອງກໍມາຟັງລຸງຂອງເຂົາ ກໍຄືອາຈານສົມນຶກ ຟອງສຸວັນ. ອາຈານສົມນຶກ ຟອງສຸວັນ ພໍ່ແມ່ພີ່ນ້ອງ ເປັນຄົນອັດຕະປື. ຈະມີເລືອດແກ້ວບໍ່ ບໍ່ມີເລືອດແກ້ວບໍ່ ນີ້ ໃຫ້ພໍ່ແມ່ພີ່ນ້ອງຄິດເອົາເອງ. ເພາະວ່າຢູ່ຕາມພາກສ່ວນຂອງປະເທດລາວສະໄໝກ່ອນໆນີ້ ກໍແນ່ນອນທີ່ສຸດ ຄົນປະເພດນີ້ມັນອາດຈະມີເລືອດມາຈາກປະເທດຂ້າງບ້ານຂອງເຮົາ ເໝືອນຜູ້ນຳລາວຍຸກປະຕິວັດ 30 ປີກໍເປັນໄດ້, ແຕ່ວ່າເຮົາກໍບໍ່ມີຂໍ້ມູນ. ຜູ້ກ່ຽວນີ້ ພໍ່ແມ່ພີ່ນ້ອງ ເປັນອາຈານສອນຢູ່ມະຫາວິທະຍາໄລດົງໂດກ ກ່ອນປີ 1975 ເຄີຍມາສຶກສາຢູ່ປະເທດຝຣັ່ງເສດ. ແນ່ນອນທີ່ສຸດກໍມີລູກສິດລູກຫາຢ່າງຫຼວງຫຼາຍ ປັດຈຸບັນມີການຕິດຕໍ່ພົວພັນກັນ. ຜູ້ກ່ຽວນີ້ກໍແນ່ນອນທີ່ສຸດອ້າງຟ້າອ້າງດິນວ່າເປັນປະທານພັກເສລີປະຊາທິປະໄຕ. ອອກຖະແຫຼງການ ອອກລາຍການຜ່ານຢູທູບແຕ່ລະມື້ແຕ່ລະວັນ. ການອອກນີ້ກໍແນ່ນອນທີ່ສຸດ ບາງຄັ້ງບາງຄາວກໍເຮັດໃຫ້ເຮົານີ້ດີມົກດີໃຈ, ແຕ່ວ່າບາງຄັ້ງບາງຄາວກໍເຮັດໃຫ້ເຮົານີ້ເຈັບປວດ ບໍ່ເຂົ້າໃຈວ່າມັນແມ່ນຖະແຫຼງການຫຍັງ ຂີ້ສໍ້ຕໍແຫຼບໍ່ ເວົ້າບໍ່ມີພື້ນເພບໍ່ ຫຼອກແລ້ວຫຼອກອີກບໍ່. ອັນນີ້ນະ ພໍ່ແມ່ພີ່ນ້ອງມີສິດເຂົ້າໄປຟັງ ແລະ ໃຫ້ຄວາມຄິດຄວາມເຫັນ. ແນ່ນອນທີ່ສຸດ ພໍ່ແມ່ພີ່ນ້ອງເຂົາອອກຢູທູບ ເພິ່ນກໍບໍ່ມີການອອກຖະແຫຼງການແບບເປັນທີ່ໜ້າເຊື່ອຖືໄດ້, ແຕ່ວ່າກໍເຮັດແລ້ວເຮັດອີກ ຈົນຂ້າພະເຈົ້າເອງບໍ່ມີໂອກາດຈະໄປໃຫ້ຄວາມສົນໃຈຫຍັງຈັກເທື່ອ. ແຕ່ວ່າລາຍການມື້ນີ້ນະ ພໍ່ແມ່ພີ່ນ້ອງ ກໍເນື່ອງຈາກວ່າຂ້າພະເຈົ້າເວົ້າໄດ້ຢູ່ໃນຕົ້ນລາຍການ ຕ້ອງການຢາກສະສາງເລັກໆນ້ອຍໆ ຕາມຄຳຮ້ອງຂໍຂອງທີມງານວິທະຍຸຂອງພວກເຮົາ ວ່າລອງເອົາມາອະທິບາຍເບິ່ງ ມັນແມ່ນຫຍັງກັນແທ້. ສະນັ້ນ ຈຶ່ງວ່າກ່ອນຈະອະທິບາຍແຕ່ລະບົດແຕ່ລະກອນ ຂ້າພະເຈົ້າເອງກໍຊິໃຫ້ຂໍ້ຄວາມຄິດເລັກໆນ້ອຍໆ ກ່ຽວກັບເລື່ອງຊີວະປະຫວັດຂອງຜູ້ກ່ຽວນີ້. ຜູ້ກ່ຽວນີ້ກໍແນ່ນອນທີ່ສຸດບໍ່ໄດ້ໄປຖືກຢູ່ສູນສັບປະທຸກ ຫຼັງຈາກປີ 1975 ໄດ້ອົບພະຍົບມາຢູ່ປະເທດອາເມລິກາ ຢູ່ຄາລິຟໍເນຍ ກໍຈົນຮອດປັດຈຸບັນນີ້. ກໍຕອນຫຼັງໆນີ້ເຮົາກໍເຫັນໄດ້ອອກຖະແຫຼງການນັ້ນ ອອກຖະແຫຼງການນີ້ຢ່າງຕໍ່ເນື່ອງຢູ່. ຂ້າພະເຈົ້າເອງກໍເຂົ້າໃຈນະໂຍບາຍການເມືອງຂອງຜູ້ກ່ຽວນີ້ຢູ່ໃນສະພາບແບບໃດ. ສະນັ້ນຈຶ່ງວ່າຂ້າພະເຈົ້າເອງສະໄໝກ່ອນໆກໍໃຊ້ພາສາຮຸນແຮງ ຕົບຕີກັນອຸດຕະລຸດໂລດ. ແຕ່ເມື່ອຂ້າພະເຈົ້າຕົບຕີໄປແລ້ວ ກໍແນ່ນອນທີ່ສຸດຈະເຮັດໃຫ້ພວກສະມາຊິກຂອງພັກເສລີປະຊາທິປະໄຕກໍຍອມຮັບບໍ່ໄດ້. ຂ້າພະເຈົ້າເອງກໍບໍ່ຈຳເປັນຕ້ອງມາສ້າງຄວາມສົນໃຈກັບພັກດັ່ງກ່າວນີ້ ກໍປ່ອຍປະລະເລີຍໄປຈົນຮອດປັດຈຸບັນນີ້ ບໍ່ໄດ້ບອກບໍ່ໄດ້ວ່າຫຍັງຈັກເມັດລະ. ກໍເມື່ອໝູ່ຄູ່ຢູ່ໃນທີມງານຂອງພວກນີ້ຕ້ອງການຢາກໃຫ້ເຮົາເວົ້າເລັກໆນ້ອຍໆຂຶ້ນມາໃໝ່ ເຮົາກໍຈຳເປັນທີ່ສຸດທີ່ຈະຕ້ອງ ເຖິງແຕ່ຜູ້ກ່ຽວນີ້ກໍມັກອ້າງ ຍາມໃດເຮົາກໍບໍ່ຮູ້ຈັກນະ. ພັກເສລີປະຊາທິປະໄຕ ພໍ່ແມ່ພີ່ນ້ອງ ມີສະມາຊິກຖາວອນບໍ່? ມີການຈັບຈ່າຍເງິນຄ່າບຳລຸງສະມາຊິກພັກບໍ່? ມີຂໍ້ກົດລະບຽບຂອງພັກບໍ່? ມີສຳນັກງານທີ່ຕັ້ງຢູ່ໃສຢູ່ໃສບໍ່? ເປັນທາງການທີ່ວ່າພໍທີ່ຈະ ເຮົາມີການຕິດຕໍ່ກັນ. ຄືຜູ້ກ່ຽວນີ້ ພໍ່ແມ່ພີ່ນ້ອງ ອ້າງຟ້າອ້າງດິນ ແບບພວກເຮົາເຫັນນັ້ນກໍເປັນຕາໜ້າເບື່ອ ວ່າມີ 14 15 ປະເທດຮັບຮູ້ພັກເສລີປະຊາທິປະໄຕຂອງເພິ່ນ. ຖ້າມີການຮັບຮູ້ແທ້ ມີປະເທດໃດ? ມີການຕິດຕໍ່ພົວພັນກັນບໍ່? ລອງເອົາອອກມາແຜ່ມາແບ່ງຢູ່ໃນເຟສບຸກເບິ່ງ ວ່າຜູ້ກ່ຽວນີ້ກໍມີເຟສບຸກ. ບໍ່ແມ່ນຫຍັງດອກ ພໍ່ແມ່ພີ່ນ້ອງ ຂ້າພະເຈົ້າເຫັນນີ້ກໍຄືເປັນນັກການເມືອງທີ່ວ່າຫຼິ້ນສ້ອຍ ບໍ່ເອົາຈິງເອົາຈັງ ເວົ້າຢ່າງເຮັດຢ່າງ ເວົ້າບໍ່ມີຈຸດຢືນ ເວົ້າແບບຫຼົວໆ ເລ່ໆ ຂຶ້ນກັບໂຈນຄອມມິວນິດລາວແດງຄອງບ້ານຄອງເມືອງນີ້ ມັນເຮັດໃຫ້ການຕໍ່ສູ້ຂອງພວກເຮົານີ້ມີຄວາມສັບສົນວຸ່ນວາຍ. ຖ້າແມ່ນວ່າເຮົາໄປຟັງ ໂອ້ຍ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍບໍ່ຢາກເສຍເວລາກັບສິ່ງດັ່ງກ່າວຈັ່ງນີ້. ມັນເຮັດໃຫ້ເຮົາຕັ້ງຄຳຖາມກັນວ່າ ຜູ້ກ່ຽວນີ້ຢູ່ໃນສະພາບປົກກະຕິບໍ່? ຈິດວິນຍານນີ້ຍັງຢູ່ໃນຄວາມເປັນມະນຸດຢູ່ບໍ່? ຖ້າຍັງມີຄວາມເປັນມະນຸດແລ້ວ ກະລອງທົບທວນເຫດການຜ່ານມາວ່າ ພວກເພິ່ນນີ້ເວົ້າກັນຫຍັງຢູ່ໃນພັກເສລີປະຊາທິປະໄຕ ອອກຢູທູບແຕ່ລະມື້ແຕ່ລະວັນ ມັນມີຫຍັງເກີດຂຶ້ນ ແລະ ພວກຜູ້ນຳລາວແດງນີ້ ເຂົາມີຄວາມສົນໃຈຕໍ່ນະໂຍບາຍການເມືອງຂີ້ດຽດ ແບບບໍ່ມີຫົວຕີນປາຍນອນຂອງພັກເສລີປະຊາທິປະໄຕບໍ່ ຫຼືບໍ່? ເວົ້າໄປແບບໂດຍທີ່ວ່າບໍ່ມີໃຫ້ປະຊາຊົນມີຄວາມເຊື່ອໝັ້ນ ເຮັດໃຫ້ປະຊາຊົນມີຄວາມເຊື່ອໝາຍ ເຊື່ອໝາຍກັບຂະບວນການຕໍ່ຕ້ານ. ໂຕນີ້ນີ້ ຢາກໃຫ້ລູກຫຼານ ພໍ່ແມ່ພີ່ນ້ອງທຸກໆຄົນ ພໍ່ແມ່ພີ່ນ້ອງ ແນ່ນອນຜູ້ກ່ຽວນີ້ ກໍຄືກັບວ່າເປັນຄົນຢູ່ໃນລະບອບເກົ່າ ກໍມີອາຍຸແກ່ແລ້ວ ຄວນຈະຢູ່ກັບລູກກັບຫຼານແບບສະໜຸກສະບາຍ. ເຂົາເລີຍໄປເອົາຄວາມເກັ່ງຄວາມກ້າວຂອງລູກຂອງຫຼານເຂົາທີ່ວ່າເຮັດຢູທູບໄດ້ ແລ້ວກໍເລີຍບໍ່ມີລາຍການຈະອອກ ກໍໄປອອກຖະແຫຼງການຂອງພັກເສລີປະຊາທິປະໄຕ ອ່ານແລ້ວອ່ານອີກ ໂຄສົກຍິງ ໂຄສົກຊາຍ. ໂອ້ ພໍ່ແມ່ພີ່ນ້ອງ ຖ້າແມ່ນວ່າເອົາຈິດເອົາໃຈໃສ່ກັບສິ່ງດັ່ງກ່າວນີ້ ແບບປັນຍາຊົນ ແບບນັກຕໍ່ຕ້ານແທ້ໆ ຂ້າພະເຈົ້າເອງກໍວ່າອາດຈະມີຄວາມເຊື່ອໝັ້ນຫຼາຍຢູ່ໃນຝູງຊົນລາວເຮົາຢູ່ນອກປະເທດ. ອັນນີ້ພໍ່ແມ່ພີ່ນ້ອງຄືຂ້າພະເຈົ້າເວົ້າ ແຕ່ລະມື້ແຕ່ລະວັນ ເວົ້າຫຼອກລວງປອກປິດ ບໍ່ມີຈຸດຢືນ ບໍ່ມີຈຸດແນ່ນອນ ບໍ່ຮູ້ຈັກວ່າຕົນເອງເວົ້າຮອດອີ່ຫຍັງຊັ້ນ. ເຊິ່ງແຕ່ວ່າຂ້າພະເຈົ້າຈະໃຫ້ເຫດຜົນເລັກໆນ້ອຍໆ ວ່າມັນແມ່ນແທ້ບໍ່ ສິ່ງທີ່ວ່າຂ້າພະເຈົ້າເວົ້າໄປ. ຂ້າພະເຈົ້າເອງແນ່ນອນທີ່ສຸດ ບໍ່ຈຳເປັນຕ້ອງເອົາຄົນປະເພດນີ້ເຂົ້າມາຟັກມາຟັນ ມາດ່າມາປ້ອນມາປະນາມ. ຜູ້ຂ້າຢາກຫຼຽວໜ້າໄປເບິ່ງພວກຜູ້ນຳໂຈນຢູ່ເມືອງລາວ ແຕ່ວ່າມັນກໍເຫຼືອມົກເຫຼືອໃຈວ່າເປັນຫຍັງຈຶ່ງອອກຖະແຫຼງການແບບຄົນບໍ່ມີສະຕິ. ໂຕນີ້ນີ້ນະ ເຮັດໃຫ້ພວກເຮົາຕັ້ງຄຳຖາມ ແລະ ມີຄວາມເຈັບປວດ ຍອມຮັບບໍ່ໄດ້. ຄືຂ້າພະເຈົ້າ ຖ້າແມ່ນວ່າເປັນຄົນຮູ້ສຶກຕົນເອງວ່າເປັນນັກປົກຄອງທີ່ດີບໍ່? ນັກປົກຄອງທີ່ມີຄວາມທ່ຽງແທ້ ຕ້ອງການຢາກເຮັດວຽກກັບການກູ້ຊາດຢ່າງແນ່ນອນ. ເຮົາກໍຕອບກັນເອງໄດ້. ຜູ້ກ່ຽວກໍຈຳເປັນຕ້ອງຕອບໄດ້ຄືກັນ. ແຕ່ວ່າອັນນີ້ເຮົາເຫັນແລ້ວ ຜ່ານມາມັນບໍ່ມີຫຍັງຈັກ. ຄືການເລືອກຕັ້ງ ພໍ່ແມ່ພີ່ນ້ອງ. ຜູ້ກ່ຽວນີ້ກໍບອກວ່າ ໂອ້ຍ ປີ 2014 ເຂົາຊິເຂົ້າໄປຮ່ວມຢູ່ໃນການເລືອກຕັ້ງ. ວັນທີປີ 2014 ຜ່ານໄປ ກໍມິດໆມອດໆໄປ ກໍບໍ່ມີໃຜດ່າ ມີປະຈານ ມີແຕ່ວິທະຍຸຂອງພວກນີ້ແຫຼະເອົາມາ. ຄັນເອົາມາປະຈານຫຼາຍໆ ກໍໝູ່ກໍຄູ່ກໍວ່າ ໂອ້ ວິທະຍຸຂອງພວກນີ້ເຮັດວຽກໃຫ້ລາວແດງບໍ່ ຄົນຢູ່ນອກປະເທດໂຈມຕີກັນ. ອັນນີ້ນີ້ ພໍ່ແມ່ພີ່ນ້ອງ ເຮົາກໍຕ້ອງເຂົ້າໃຈເດ້. ອາຈານສົມນຶກ ເປັນຄົນ 21 ແກ້ງອົງການ ຕ້ອງເຂົ້າໃຈເດ້. 21 ແກ້ງອົງການນີ້ແມ່ນຫຍັງ? ແມ່ນໃຜ? ພວກໂຈນຄອມມິວນິດລາວແດງໃຊ້ຢູ່ເມືອງລາວ ແຜນການທີໜຶ່ງ ແຜນການທີສີ່ ເພື່ອຈະມີອຳນາດ ກໍຍ້ອນພວກ 21 ແກ້ງອົງການນີ້ແຫຼະ ເປັນເຄື່ອງມືໃຫ້ພວກໂຈນຄອມມິວນິດລາວແດງ. ບາດນີ້ແຜນການທີຫ້າ ຂ້າພະເຈົ້າເອງກໍເວົ້າຢູ່ເລື້ອຍໆຢູ່. ແຜນການທີຫ້ານີ້ແມ່ນແຜນການຕ້ອງການຢາກທຳລາຍໃຫ້ລາວເຮົາຢູ່ນອກປະເທດນີ້ຂາດຄວາມສະໝານສາມັກຄີກັນ, ຢາກໃຫ້ລາວເຮົາຢູ່ນອກປະເທດນີ້ບໍ່ມີຄວາມສະໜັບສະໜູນ ເຫັນມົກເຫັນໃຈຕໍ່ຂະບວນ. ເອົາ ພໍ່ແມ່ພີ່ນ້ອງ ຖ້າແມ່ນວ່າເວົ້າຄືພັກເສລີປະຊາທິປະໄຕເວົ້າແຕ່ລະມື້ແຕ່ລະມື້ ມັນກໍບໍ່ເປັນຕາຟັງ ມັນບໍ່ເປັນຕາຊິແຕກເດ້. ເພາະມັນບໍ່ມີຈຸດຢືນທີ່ແນ່ນອນ. ພໍ່ແມ່ພີ່ນ້ອງລອງມາຟັງ ລອງມາຟັງ ກ່ອນຂ້າພະເຈົ້າຈະໃຫ້ເຫດຜົນເລັກໆນ້ອຍໆ ໃຫ້ພໍ່ແມ່ພີ່ນ້ອງມາຟັງ ການແກ້ໄຂບັນຫາລາວ ຢູ່ໃນລາຍການວັນທີ 25 ເດືອນ 7 ປີ 2015 ວ່າຜູ້ກ່ຽວເວົ້າຫຍັງ. ຈາກນັ້ນມາ ຂ້າພະເຈົ້າຊິໃຫ້ຄວາມຄິດເຫັນເລັກໆ. ຄວາມຂັດແຍ່ງໃນການສັບຊ້ອນປ່ຽນແປງພາຍໃນພັກລັດຄັ້ງນີ້ ມີຄວາມຫຼໍ້ແຫຼມ ສ່ຽງຕໍ່ການນອງເລືອດເຫຼືອທີ່ສຸດ, ເກືອບຈະເກີດລັດຖະປະຫານໂຄ່ນລົ້ມລັດຖະບານວຽງຈັນຂຶ້ນ. ແຕ່ຍ້ອນສະມາຊິກເຄືອຂ່າຍພັນທະປະກອບສ່ວນຂອງພວກເຮົາ ທີ່ກຳລັງປະຕິບັດແຜນ ຍທ 2506/2525 ສາມາດກົດດັນ ບີບຮັດໃຫ້ຍຸຕິໃຊ້ຄວາມຮຸນແຮງ ແລະ ໃຫ້ຮັບຮູ້ພັກເສລີປະຊາ. ພາສາລາວອັດຕະປື ເວົ້າເຂົ້າໃຈໝົດທຸກໆພາກ ຈະເປັນຢູ່ຟອງສາລີຊຳເໜືອ ເຂົ້າໃຈງ່າຍໆ ເຫັນບໍ່ພໍ່ແມ່ພີ່ນ້ອງ? ຜູ້ກ່ຽວນີ້ກໍບອກວ່າປັດຈຸບັນມີຄວາມຂັດແຍ່ງກັນຢູ່ໃນ ສປປ ລາວ ຢູ່ໃນພັກປະຊາຊົນປະຕິວັດລາວ ຈົນຊິມີການນອງເລືອດດ້ວຍການລັດຖະປະຫານ. ແຕ່ວ່າຜູ້ກ່ຽວນີ້ຢັບຢັ້ງໄວ້ວ່າ ບໍ່ໃຫ້ເກີດບັນຫາດັ່ງກ່າວ. ທ່ານສົມນຶກ ອາຈານສົມນຶກ ນັກການເມືອງສົມນຶກ ຂ້າພະເຈົ້າຢາກຖາມທ່ານ ທ່ານໄປຢັບຢັ້ງມັນເຮັດຫຍັງ? ທ່ານບໍ່ປາດຖະໜາຢາກໃຫ້ມັນມີລັດຖະປະຫານເກີດຂຶ້ນບໍ່? ຫຼືວ່າທ່ານນີ້ ດຽວນີ້ນີ້ ເອົາແຜນການທີຫ້າຂອງໂຈນຄອມມິວນິດລາວແດງມາໃຊ້ຫຼິ້ນເສັ້ນພວກເຮົາຊື່ໆ? ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍບໍ່ຢາກໃຊ້ພາສາຮຸນແຮງກັບຜູ້ກ່ຽວ ມັນເບື່ອ ມັນໜ່າຍນະ ໂດຍທີ່ວ່າບໍ່ເຂົ້າໃຈວ່າຜູ້ກ່ຽວນີ້ຕ້ອງການຫຍັງປັດຈຸບັນນີ້. ຕ້ອງການຢາກໃຫ້ມີປະຊາທິປະໄຕ, ຕ້ອງການຢາກທຳລາຍພັກໂຈນຄອມມິວນິດລາວແດງແມ່ນບໍ່? ຖ້າວ່າພວກເຂົານີ້ຢາກປະຫັດປະຫານໃຫ້ມັນຕາຍໂຫງຕາຍຫ່າ ຍັງຊິໄປຢັບຢັ້ງມັນ, ໄປຢັບຢັ້ງມັນເຮັດຫຍັງ? ໄປຍັງມາປ່ອຍໃຫ້ມັນຂາດຕາຍທັງໂຄດທັງວົງໄປພຸ້ນ. ເມື່ອເວລານັ້ນ ເຮົາຊິມີໂອກາດໃຫ້ປະຊາຊົນເຈົ້າຂອງແຜ່ນດິນຢູ່ໃນປະເທດລຸກຂຶ້ນ ຮຽກຮ້ອງສິ່ງທີ່ວ່າເຂົາຮຽກຮ້ອງມາແຕ່ປີ 1975. ຄືຂ້າພະເຈົ້າເວົ້າຢູ່ໃນຕົ້ນລາຍການ ພັກເສລີປະຊາທິປະໄຕ ມັນມີສະມາຊິກເບາະ ທ້າວທອງນຶກ ທ້າວສົມນຶກ ຟອງຢາບ້າ. ໂອ້ ພໍ່ແມ່ພີ່ນ້ອງ ຂ້າພະເຈົ້າເອງກໍບໍ່ເຂົ້າໃຈວ່າຜູ້ກ່ຽວນີ້ມີສະຕິກັບຄຳປາກຄຳເວົ້າຄຳຖະແຫຼງຂອງຜູ້ກ່ຽວຢູ່ບໍ່? ຍັງອ້າງຟ້າອ້າງດິນ ຢາກໃຫ້ພວກໂຈນຄອມມິວນິດລາວແດງມາຮັບຮູ້ພັກເສລີປະຊາທິປະໄຕຢູ່. ກົດໝາຍລັດຖະທຳມະນູນມາດຕາ 3 ອາຈານສົມນຶກຟັງຄັກໆ ເຂົາຍັງບໍ່ທັນໄດ້ລົບລ້າງ ເຂົາຊິມາຮັບຮູ້ຈະໄດ້ຈັ່ງໃດ? ແບບດຽວກັບການເລືອກຕັ້ງຢູ່ໃນບ້ານເຮົານະ ຖ້າກົດໝາຍການເລືອກຕັ້ງນີ້ບໍ່ໄດ້ມີການຖາກຖາງກັນໃໝ່ ເຈົ້າຊິໄປຮ່ວມໄມ້ຮ່ວມມືກັບການເລືອກຕັ້ງຂອງເຂົາໄດ້ຈັ່ງໃດ? ເຂົາບໍ່ປ່ອຍໂອກາດໃຫ້ເຈົ້າ. ຖ້າເຂົາເປີດໂອກາດໃຫ້ເຈົ້ານັ້ນ ຂ້າພະເຈົ້າເອງກໍເຊື່ອໝັ້ນ 100% 1000% ວ່າອາຈານສົມລູກນີ້ຈະບໍ່ກັບເອົາຊີວິດຂອງເຂົາໄປຕາຍຢູ່ໃນເມືອງລາວເດັດຂາດ. ເຂົາກໍຕ້ອງສົ່ງພວກບໍ່ຮູ້ອີໂໜອີເໜ່ ພວກຢາກໄດ້ເປັນ ສສ ນີ້ໄປຕາຍແທນເຂົາ. ເອົາ ພໍ່ແມ່ພີ່ນ້ອງ ຄືຂ້າພະເຈົ້າ ປັດຈຸບັນນີ້ເຮົາກໍຮູ້ຈັກຢູ່ໃນຄູໃນໝໍບໍ່ໄດ້ກິນເງິນເດືອນ ເຈົ້າເປັນຜູ້ແທນ ເຈົ້າກໍອາດຈະບໍ່ໄດ້ຮັບເງິນເດືອນແບບດຽວກັນນະ. ແມ່ນສູ້ກູຕາຍຢູ່ເມືອງອາເມລິການີ້ ກວ່ານັ່ງກິນວານຟ້າຂອງເຂົາ ກິນເງິນສະຫວັດດີການຂອງເຂົາ ມັນຊິດີກວ່າ. ເພາະບໍ່ໄດ້ເຮັດບໍ່ໄດ້ສ້າງ ລັດຖະບານອາເມລິການະເອົາພາສີໄປໃຫ້ກິນແຕ່ລະມື້ແຕ່ລະມື້. ໂອ້ ພໍ່ແມ່ພີ່ນ້ອງ ອັນນີ້ແຫຼະ ຂ້າພະເຈົ້າຈຶ່ງຢາກໃຫ້ທຸກໆຄົນມາຟັງດ້ວຍເຫດດ້ວຍຜົນ ວ່າຜູ້ກ່ຽວນີ້ເປັນນັກການເມືອງທີ່ວ່າມີຈິດສຳນຶກໃນຄວາມເປັນມະນຸດບໍ່? ຈິດໃຈປັດຈຸບັນນີ້ຍັງຢູ່ໃນສະພາບປົກກະຕິບໍ່ ຫຼືວ່າມັນເສື່ອມໄປແລ້ວ? ຮອດບໍ່ເຂົ້າໃຈວ່ານະໂຍບາຍຂອງໂຕນີ້ຕ້ອງການຫຍັງ? ພໍ່ແມ່ພີ່ນ້ອງ ບໍ່ມີຈັກເທື່ອ ພວກໂຈນພວກນີ້ລາວແດງນີ້ ມັນຊິມີເວົ້າກັນເລື່ອງສັນຕິວິທີ ປອງດອງກັນແບບອ້າຍໆນ້ອງໆ ບໍ່ມີຈັກເທື່ອ. ຕ້ອງເຂົ້າໃຈເລີຍ ລະບອບຄອມມິວນິດນີ້ ກ່ອນຈະພັງລົງໄດ້ນີ້ ມັນຕ້ອງມີປະຊາຊົນລຸກຂຶ້ນແບບດຽວກັບຢູ່ໃນປີ 1991 ຢູ່ເມືອງເຢຍລະມັນ ປີ 1989 ກຳແພງເມືອງເບີລິນພັງລົງທັນທີທັນໃດ. ເວົ້າຕັ້ງແຕ່ເລື່ອງສັນຕິວິທີແບບດຽວກັບມະຫາກຳພ້າ ພວກນີ້ມາຫາ ເວົ້າເລື່ອງການເມືອງນີ້ ມັນບໍ່ເຂົ້າໃຈວ່າພວກໂຈນຄອມມິວນິດລາວແດງມັນໃຊ້ຄວາມຮຸນແຮງເຂັ່ນຂ້າພໍ່ແມ່ພີ່ນ້ອງຂອງລະບອບຝ່າຍວຽງຈັນຂອງທັງລະບອບນັ້ນຖືກທຳລາຍ. ມັນບໍ່ແມ່ນຖືກທຳລາຍດ້ວຍຄວາມນຸ້ມນວນ, ມັນແມ່ນຖືກທຳລາຍດ້ວຍຄວາມເປັນຜະເດັດການ ໃຊ້ຄວາມຮຸນແຮງ ຂ້າແລ້ວຂ້າອີກ, ລີງຜູ້ລີງແມ່ເຂົ້າໄປນີ້ຫານກັນລົງເງິນ. ມະຫາກຳພ້າກັບອາຈານສົມລູກບໍ່ຮູ້ຈັກເລີຍ. ມື້ໃດວັນໃດກໍອອກຖະແຫຼງການ ແຕ່ເວົ້າແຕ່ເລື່ອງການເມືອງແບບນຸ້ມນວນ. ໂອ້ຍ ພໍ່ແມ່ພີ່ນ້ອງ ສາມັກກອກສາມັກຄີ ພັກເສລີປະຊາທິປະໄຕ. ໂອ້ ພໍ່ແມ່ພີ່ນ້ອງ ມື້ນີ້ນີ້ກໍອາດຈະເຮັດເຖິງອົກເຖິງໃຈເລັກໆນ້ອຍໆ ຕາມຄຳຮ້ອງຂໍຂອງສະມາຊິກ. ຂໍພີ່ນ້ອງຟັງອີກ ໃນທີ່ສຸດ ກຸ່ມຂັດຂວາງສັນຕິພາບກໍບໍ່ສາມາດເອົາຊະນະຄະນະນຳພາທີ່ເຫັນດີເຫັນພ້ອມໃນການແກ້ໄຂບັນຫາລາວຢ່າງສັນຕິວິທີໄດ້. ອັນນີ້ຄືໄຊຊະນະຂອງປະຊາຊົນລາວ, ຂອງສາກົນ ແລະ ກຸ່ມພາຄີຮ່ວມ 15 ປະເທດ ທີ່ປະຄັບປະຄອງໃຫ້ການແກ້ໄຂບັນຫາລາວນີ້ເປັນໄປຕາມແນວທາງສັນຕິວິທີ, ສອດຄ່ອງກັບທິດທາງສ້າງສັນຕິພາບໂລກໃນສະຕະວັດທີ 21. ລາຍການທີສອງ ປີ 2016 ນີ້ ບອກວ່າປຣີໂນແບນ ຢູ່ນອກເວຊນີ້ ຖ້າວ່າມັນມອບໄດ້ນີ້ ຜູ້ຂ້າຈະມອບໃຫ້ເລີຍເດີ ອາຈານສົມນຶກ ຟອງສຸວັດ. ພໍ່ແມ່ພີ່ນ້ອງຟັງຄັກໆ ເວົ້າຕັ້ງແຕ່ເລື່ອງສັນຕິວິທີ ສະໝານສາມັກຄີ ເຕົ້າໂຮມກັນ ແບບບໍ່ໃຊ້ຄວາມຮຸນແຮງ ວ່າອັນນີ້ແຫຼະມັນໄຊຊະນະຂອງປະຊາຊົນໄປໃນຕົວແລ້ວ. ຂ້າພະເຈົ້າເອງກໍບໍ່ເຂົ້າໃຈວ່າຄວາມໝາຍຂອງເຂົານີ້ໝາຍເຖິງຫຍັງ, ແຕ່ວ່າກໍໃຫ້ພໍ່ແມ່ພີ່ນ້ອງຄິດເອົາເອງ. ອ້າງຟ້າອ້າງດິນແຕ່ເຊົ້າຮອດແລງ, ເວົ້າຕັ້ງແຕ່ພັກເສລີປະຊາທິປະໄຕ ມີປະເທດ 15 ປະເທດໃຫ້ຄວາມຮັບຮູ້ ສະໜັບສະໜູນ, ມັນແມ່ນຫຍັງກັນແທ້? ລອງແຜ່ລອງແບກັນເບິ່ງ, ມັນມີປະເທດໃດ? 13 ປະເທດທີ່ວ່າຮັບຄວາມເປັນກາງຂອງລາວ ເຊັນກັນຢູ່ເຈເນວ ປີ 1954 ປີ 1962. ຂ້າພະເຈົ້າເອງກໍຮູ້ຈັກວ່າມີປະເທດໃດ, ແຕ່ວ່າຍັງມີຕື່ມອີກສອງປະເທດພໍອີກ. ບະ ງາມຫຼາຍເນາະ. ສະນັ້ນຈຶ່ງວ່າອັນນີ້ແຫຼະ ພໍ່ແມ່ພີ່ນ້ອງ ນັກການເມືອງທີ່ວ່າບໍ່ຢືນກັບຄວາມຈິງ, ເອົາເວລາອັນມີຄ່ານີ້ ແທນທີ່ຊິຢູ່ກັບລູກກັບເມຍກັບຫຼານ ບໍ່ຍອມ. ກໍແນ່ນອນທີ່ສຸດ ພໍ່ແມ່ພີ່ນ້ອງ ລາຍການແຕ່ລະລາຍການກໍບໍ່ຍາວດອກ 8-9 ນາທີ. ແຕ່ວ່າມັນສົມຄວນບໍ່ຈະເອົາຖະແຫຼງການນີ້ມາອອກແຕ່ລະມື້ແຕ່ລະວັນ ໂດຍທີ່ວ່າເຮັດໃຫ້ພວກລູກສິດລູກສາ ພວກເສນາຜະເດັດການແລ່ນນຳກົ້ນນີ້ ຍັງບໍ່ຍອມໄປຕັກໄປເຕືອນວ່າ ໂອ້ຍ ຄວນຈະປ່ຽນທ່າທີການເມືອງແລ້ວ. ເຮົາຊິໃຊ້ແບບນີ້ນະ ການເມືອງແບບສັນຕິວິທີກັບພວກໂຈນຄອມມິວນິດລາວແດງ ມັນເປັນໄປບໍ່ໄດ້ເດັດຂາດ. ພວກນີ້ນະ ມັນຍັງບໍ່ທັນໄດ້ໃຊ້ ແລະ ມັນບໍ່ທັນໄດ້ລືມຄວາມເປັນບ້າຂອງມັນ ຄວາມເປັນຜະເດັດການຂອງມັນ. ຢູ່ໃນລະບອບຜະເດັດການຄອມມິວນິດ ບໍ່ວ່າຢູ່ປະເທດໃດ ຄວາມຮຸນແຮງນີ້ຈະເປັນເຄື່ອງມືເພື່ອຕໍ່ລອງກັບອຳນາດຂອງເຂົາຢູ່ຢ່າງໃດກໍຢ່າງ ເຂົາຕ້ອງໃຊ້. ເລື່ອງສັນຕິວິທີນີ້ຈະບໍ່ມີໄປໄດ້ເດັດຂາດ. ເຈົ້າຊິເອົາມາເວົ້າເຮັດຫຍັງ? ເຈົ້າເອົາຕົວຢ່າງປະເທດໃດມາແຜ່ມາແບໄດ້? ປັດຈຸບັນນີ້ ພໍ່ແມ່ພີ່ນ້ອງ ການລົງຮອຍກັນຢູ່ປະເທດຊີໂຣກຊີຣີ ຢູ່ອີຣັກ ອັຟການິສຖານ ຢູ່ຕຸກກີ ເຫັນບໍ່? ຕີກັນຟາດຢູ່ກັບພວກຕໍ່ຕ້ານ. ມັນມີແຕ່ຄວາມຮຸນແຮງ ໃຊ້ກຳລັງກັນ ຖ້າໃຊ້ເທົ່ານັ້ນ. ມັນບໍ່ມີບ່ອນໃດທີ່ຈະລົງຮອຍກັນດ້ວຍສັນຕິວິທີ. ຍຸກນີ້ນີ້ ພໍ່ແມ່ພີ່ນ້ອງ ມັນແມ່ນຍຸກແຫ່ງເວົ້າຄວາມຈິງ, ແຕ່ວ່າອາຈານສົມນຶກບໍ່ຍອມເວົ້າ. ຟັງອີກ ພໍ່ແມ່ພີ່ນ້ອງ ລາຍການຕໍ່ໄປ. ພວກເຮົາສະໜັບສະໜູນ ສສ ຫວຽດນາມ ທີ່ເຫັນພ້ອມນຳນະໂຍບາຍຂອງສະຫະລັດ ໃນການສ້າງສັນຕິພາບຢູ່ລາວ ໄດ້ອອກມາຊ່ວຍກັນປັບແກ້ກົດໝາຍລັດຖະທຳມະນູນລາວ ເພື່ອໃຫ້ລາວສອງຝ່າຍສາມາດແກ້ໄຂບັນຫາຮ່ວມກັນໄດ້ ແລະ ສສ ຫວຽດນາມ ກໍຈະມາເປັນຄະນະກຳມະການຮັກສາຄວາມສະຫງົບ ຄວາມປອດໄພຮ່ວມກັບສາກົນ ໃຫ້ຍຸຕິໃຊ້ອາວຸດທຸກຊະນິດນາບຂູ່ຂົ່ມເຫງປະຊາຊົນໂດຍເດັດຂາດ ເພື່ອເຮັດໃຫ້ການປະສານງານຮ່ວມລະຫວ່າງລາວສອງຝ່າຍໄດ້ບັນລຸເປົ້າໝາຍ. ນອກຈາກນີ້, ສສ ຫວຽດນາມ ກໍຈະໃຫ້ຄວາມຮ່ວມມືກັບສະມາຊິກເຄືອຂ່າຍບາເວໂຕກວັກ ທີ່ຈະຕິດຕາມຫາຄົນລາວໄປຮຽນຢູ່ຫວຽດນາມ ຖືກຫາຍສາບສູນນັ້ນນຳອີກ. ສິ່ງທີ່ອາຈານສົມນຶກບອກມາໃໝ່ໆ ຂ້າພະເຈົ້າເອງກໍບໍ່ຮູ້ຈັກວ່າທ່ານສົມນຶກນີ້ໄປເກັບໄປກຳເອົາຂໍ້ມູນນີ້ມາຈາກໃສ. ວ່າດຽວນີ້ຫວຽດນາມກັບອາເມລິກາກຳລັງມາບັງຄັບໃຫ້ລາວມີການປ່ຽນແປງກົດໝາຍລັດຖະທຳມະນູນ. ໂອ້ຍ ພໍ່ແມ່ພີ່ນ້ອງ ຂໍໂທດນຳຫຼາຍໆເດີ. ຂ້າພະເຈົ້າເອງບໍ່ມີເຫື່ອມີແຮງພໍທີ່ຈະມາອະທິບາຍໃຫ້ອາຈານສົມນຶກເຂົ້າໃຈດອກ. ແນ່ນອນທີ່ສຸດ ພໍ່ແມ່ພີ່ນ້ອງ ປັດຈຸບັນນີ້ ສາຍພົວພັນອັນດີງາມລະຫວ່າງອາເມລິກາກັບຫວຽດນາມມີຂຶ້ນ, ແຕ່ວ່າເຂົາບໍ່ໄດ້ເວົ້າເຖິງກົດໝາຍລັດຖະທຳມະນູນລາວປານໃດເດັດຂາດ. ແລະ ເຮົາຊິໄປເຊື່ອໝັ້ນຈັ່ງໃດໄດ້? ຄືຂ້າພະເຈົ້າ ອາຈານສົມນຶກ ຖ້າມັນວ່າເປັນປັນຍາຊົນ ໄປເກັບໄປກຳເອົາຂໍ້ມູນ ອ່ານຂ່າວນັ້ນ ອ່ານຂ່າວນີ້ ພາສາຝຣັ່ງອັງກິດອ່ານໄດ້ສະບາຍນີ້ ຈະບໍ່ຢູ່ໃນສະພາບປົກກະຕິແບບນີ້ໄປໄດ້ເດັດຂາດ. ອັນນີ້ມັນບໍ່ປົກກະຕິເລີຍນະ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ຄິດເອົາເອງ. ຈະໃຫ້ປະຊາຊົນລາວ ກໍຄືປະຊາຊົນໃນ ກໍຄືຢູ່ນອກປະເທດ ເອົາໄປເອົາມາ ຂ້າພະເຈົ້າຢາກຖາມອາຈານສົມນຶກນີ້ ເຈົ້າບອກວ່າດຽວນີ້ນີ້ ພັກຄອມມິວນິດລາວແດງ ມັນຊິເວົ້າກັບເຈົ້ານີ້ນະ ລາວນອກກັບລາວໃນ ເຈົ້າເປັນຜູ້ຕາງໜ້າ ເຈົ້າມີສະມາຊິກຈັກຄົນ? ບ້າໄປແລ້ວ. ອ້າງຟ້າອ້າງດິນ ລາຍການແຕ່ລາຍການ ແນວຄິດແຕ່ແນວຄິດ ມັນເປັນແນວຄິດທີ່ວ່າແບບບໍ່ປົກກະຕິ ຄືກັນກັບເພິ່ນນີ້ ປັດຈຸບັນນີ້ ລາວທັງໂລກນີ້ເຫັນຄວາມສຳຄັນຂອງພັກເສລີປະຊາທິປະໄຕ. ທີ່ຂ້າພະເຈົ້າທ້າວນີ້ນະ ສົມນຶກນີ້ນະ ມັນຄົນມາຈາກອັດຕະປື ຄົນຢູ່ໃນລະບອບເກົ່າ ມັນຄວນຈະມີຄວາມຮູ້ສຶກໃນຄວາມເປັນມະນຸດ. ຢ່າຊິທຳທ່າອ້າງຟ້າອ້າງດິນວ່າເກົ່າ ເຈົ້າກຳສະພາບຄົນລາວເຮົາຢູ່ນອກປະເທດນີ້ໄດ້ໝົດຄົນ 1 ລ້ານຄົນ ຈົນວ່າຫວຽດນາມນີ້ກັບອາເມລິການີ້ດີມົກດີໃຈ ຢາກໃຫ້ລາວຢູ່ໃນປະເທດນີ້ມາເວົ້າກັບເພິ່ນ. ບ້າໄປແລ້ວ. ໂອ້ ພໍ່ແມ່ພີ່ນ້ອງ ຍິ່ງເອົາລາຍການທີ່ອອກມາ ຍິ່ງຜູ້ຂ້າຊິເປັນບ້າໄປແລ້ວ. ແລ້ວຈະ ຄວາມເປັນບ້າຂອງຜູ້ຂ້າມື້ນີ້ນີ້ກໍຂໍໃຫ້ເປັນບ້າແຕ່ມື້ດຽວນີ້ຊະ. ມັນຈຳເປັນທີ່ຕ້ອງອະທິບາຍໃຫ້ທຸກຄົນເຂົ້າໃຈນະ ມັນຟັງແລ້ວມັນເປັນຕາເບື່ອ ເປັນຕາໜ່າຍ ເປັນຕາຫຶນ ບໍ່ເຂົ້າໃຈວ່າບຸກຄົນນີ້ມັນເປັນບຸກຄົນຫຍັງກັນແທ້. ເວົ້າໄປມາລ່ຳມາລອຍ ມາໂລມາເລ ຈົນເຮົາເຫັນຟັງແລ້ວຈົນເບື່ອຈົນໜ່າຍ. ອັນນີ້ແຫຼະພໍ່ພີ່ນ້ອງ ແຜນການທີຫ້າ ຈົນລາວໄດ້ໃຊ້ຄົນຂອງເຂົາອອກຢູ່ນອກປະເທດ ໃຫ້ພວກເຮົາໄດ້ເບື່ອໜ່າຍກັບຂະບວນການຕໍ່ຕ້ານ. ເຫັນບໍ່ ເຂົາກໍອອກຖະແຫຼງການ ເຂົ້າໄປຟັງ 1000 2000 ມັນກໍເຮັດໃຫ້ເຮົາເສຍເວລາໄປ. ໂອ້ຍ ມາຟັງອີກ ພໍ່ແມ່ພີ່ນ້ອງ ມາຟັງອີກ. ພວກເຮົາປະກາດຫາຜູ້ທີ່ມີລູກຫຼານຖືກສົ່ງໄປຮຽນຢູ່ຫວຽດນາມ ແຕ່ປີ 2010 ເປັນຕົ້ນມາ, ຈະເປັນພະນັກງານມີໜ້າທີ່ຕຳແໜ່ງ, ເປັນນັກສຶກສາ ຫຼື ເປັນປະຊາຊົນສາມັນທຳມະດາກໍຕາມ, ຖືກສົ່ງໄປແລ້ວ ບໍ່ໄດ້ກັບຄືນປະເທດ, ບໍ່ໄດ້ຮັບຂ່າວ, ມິດງຽບຫາຍໄປນັ້ນ, ຖ້າຢາກໃຫ້ກັບຄືນ ກໍໃຫ້ສົ່ງຂໍ້ມູນຂອງພວກເຂົາ, ຊື່ ແລະ ນາມສະກຸນ, ຊື່ພໍ່ແມ່, ທີ່ຢູ່ ແລະ ວັນເວລາທີ່ຖືກສົ່ງໄປຮຽນ ໃຫ້ພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ຕາມທີ່ຢູ່ດັ່ງນີ້. ເຫັນບໍ່ ພໍ່ແມ່ພີ່ນ້ອງ ຄວາມບໍ່ປົກກະຕິຂອງອາຈານສົມນຶກ ຟອງສຸວັນ. ໂອ້ ພໍ່ແມ່ພີ່ນ້ອງ ບໍ່ເຂົ້າໃຈ ເຂົາມີອຳນາດຫຍັງ ເຂົາຈຶ່ງມາອອກຖະແຫຼງການຫຼອກລວງຕົວະຕົ້ມແບບນີ້? ພໍ່ແມ່ພີ່ນ້ອງ ຢູ່ໃນເມືອງລາວເຮົານະ ມີການຂ້າກັນແລ້ວ ຂ້າກັນອີກ. ທ່ານສົມບັດ ສົມພອນ ຫາຍໄປປີ 2012 ຍັງແກ້ໄຂບໍ່ໄດ້ຈົນປັດຈຸບັນນີ້ນະ. ອາຈານສົມນຶກ ເຈົ້າຊິເຊືອກຕາຍໄປເວົ້າພວກນັກສຶກສາຢູ່ຫວຽດນາມ ຊິວ່າຫາຍຕົວໄປ ເຈົ້າຊິຊ່ວຍເຂົາໄດ້ຈັ່ງໃດ? ເຈົ້າເປັນເທວະດາບໍ? ໂອ້ ພໍ່ແມ່ພີ່ນ້ອງ ພໍແລ້ວເນາະ. ຜູ້ຂ້າເອງບໍ່ຢາກເອົາອາລົມມາຖາກມາຖາງກັບຄົນເສຍສະຕິແບບນີ້. ພ້ອມດຽວກັນນີ້ ພວກເຮົາຂໍເຕືອນມາຍັງພັກລັດ ຈົ່ງໄດ້ຢຸດເຊົາພົວພັນກັບເກົາຫຼີເໜືອຢ່າງສິ້ນເຊີງ, ເພາະເກົາຫຼີເໜືອເປັນຜະເດັດການສຸດຂີດ, ເປັນສັດຕູຂອງປະຊາທິປະໄຕ ແລະ ເປັນສັດ ຢູ່ໃນຕົ້ນລາຍການ ຂ້າພະເຈົ້າຖາມແລ້ວເນາະ ອາຈານສົມນຶກນີ້ເປັນຄົນເຊື້ອສາຍແກ້ວຫຼືບໍ່? ບໍ່ເວົ້າເຖິງຄວາມຊົ່ວຄວາມຊ້າຂອງແກ້ວ, ເຂົາມາປຸ້ນສະຫຼົ້ນຊັບພະຍາກອນປ່າໄມ້ ບໍ່ເງິນບໍ່ຄຳຂອງເຮົາ. ອາຈານສົມນຶກບໍ່ເຄີຍເວົ້າວ່າລາວເຮົາປັດຈຸບັນນີ້ເປັນແຂວງໜຶ່ງຂອງແກ້ວໄປແລ້ວ. ເຊືອກຕາຍໄປເວົ້າເກົາຫຼີເໜືອ. ເກົາຫຼີເໜືອມັນຢູ່ໄກ ສປປ ລ ນັ້ນຈັກພັນກິໂລແມັດ ອາຈານສົມນຶກ. ເຈົ້າຊິໄປຫ່ວງໄປໃຍເຂົາເຮັດຫຍັງ? ເຈົ້າເປັນຫຍັງບໍ່ຫ່ວງໃຍຕໍ່ແກ້ວຫົວຂອດເຈົ້າພໍ່ຈັກກະພັດນິຍົມທ້ອງຖິ່ນປັດຈຸບັນນີ້ ມັນມາປຸ້ນສະຫຼົ້ນເອົາຄວາມຮັ່ງຄວາມມີຂອງປະເທດລາວເຮົາ? ບໍ່ເວົ້າເລີຍ. ອັນນີ້ກໍແມ່ນແຜນການຂີ້ດຽດ ແຜນການທີ 5 ຂອງລາວແດງນີ້ລະ. ໂດຍທີ່ວ່າບໍ່ຢາກໃຫ້ລາວເຮົາຢູ່ນອກປະເທດນີ້ມີຈິດມີໃຈກັບແກ້ວຫົວຂອດມັນ. ມັນຈຶ່ງໄປພະຍາຍາມໄປເວົ້າເຖິງເກົາຫຼີເໜືອພຸ້ນ. ມັນຊິໄປເວົ້າຫຍັງ? ເກົາຫຼີເໜືອມັນຈະເປັນຈະຕາຍ, ມັນຈະບໍ່ມີຢູ່ມີກິນ, ມັນຊິກິນຫຍ້າກໍປະໃຫ້ມັນກິນ. ສິ່ງທີ່ວ່າສົນໃຈທີ່ສຸດປັດຈຸບັນນີ້ກໍຄືອິດທິພົນແກ້ວຢູ່ໃນບ້ານເຮົານີ້ມັນມາແຮງ. ອາຈານສົມນຶກຄວນອອກຖະແຫຼງການດ່າຕ່ອຍ ປະຊາທິປະໄຕຢູ່ສິງກະໂປ ກໍແມ່ນພັກລັດເປັນຜູ້ປົດອອກຈາກຕຳແໜ່ງ. ແຕ່ຖ້າພັກລັດບໍ່ຢຸດເຊົາພົວພັນກັບເກົາຫຼີເໜືອ, ສາກົນກໍຈະປົດພັກລັດອອກຈາກອຳນາດເໝືອນກັນ. ຊຶ່ງພວກເຮົາ ປະຊາຊົນພັກເສລີປະຊາທິປະໄຕລາວ ບໍ່ຕ້ອງການໃຫ້ເປັນເຊັ່ນນັ້ນ, ເພາະມັນມີແຕ່ຈະນຳຄວາມວິບາກກຳມາສູ່ປະຊາຊົນເທົ່ານັ້ນເອງ. ການປົດພັກລັດອອກຈາກອຳນາດ ມັນບໍ່ແມ່ນໄຊຊະນະຂອງປະຊາຊົນລາວທັງຊາດ, ມັນແມ່ນໄຊຊະນະຍ້ອນພັກລັດສ້າງໂທດກຳອັນໃຫຍ່ຫຼວງຕໍ່ຊາດ ຕໍ່ປະຊາຊົນຕ່າງຫາກ. ອາຈານສົມນຶກ, ຫຼັງຈາກໂອບາມາຢູ່ກັບອຳນາດ 8 ປີ, ປັດຈຸບັນນີ້ເຂົາເຮັດໃຫ້ປະຊາຊົນຊາວອາເມລິການີ້ມີປະກັນໄພເຈັບເປັນເຖິງ 40 ກວ່າລ້ານຄົນ. ອາຈານສົມນຶກມີປະກັນໄພເຈັບເປັນຢູ່ອາເມລິກາປັດຈຸບັນ? ຖ້າມີນະ ພະຍາຍາມລອງໄປກວດໃນໝໍໂລກຈິດເບິ່ງດູ. ອັນນີ້ນີ້ຂ້າພະເຈົ້າເວົ້າດ້ວຍຄວາມຈິງໃຈນະ. ໄດ້ຍິນບໍ່ ພໍ່ແມ່ພີ່ນ້ອງ? ຜ່ານມາໃໝ່ໆນີ້ເພິ່ນເວົ້າ ປະຊາທິປະໄຕຢູ່ປະເທດສິງກະໂປນີ້ມີການຂຸດຮາກຖອນໂຄນ. ເຂົາເຈົ້າກໍບໍ່ເຂົ້າໃຈວ່າເພິ່ນເວົ້າຫຍັງເນາະ. ອັນນີ້ກໍບໍ່ສົນໃຈດອກ. ຕ່າງແຕ່ວ່າຜູ້ຂ້າຢາກໃຫ້ຄວາມຄິດຄວາມເຫັນສຸດທ້າຍ. ເພິ່ນບອກວ່າດຽວນີ້ນີ້ ຖ້າແມ່ນວ່າເກົາຫຼີເໜືອນີ້ຍັງມີການຕິດຕໍ່ພົວພັນກັບລາວຢູ່ນີ້ ລະວັງເດ້. ເຂົາຊິຫັກຄໍຈັ່ງໃດ ຖ້າໂຈນລາວແດງ. ອັນນີ້ເວົ້າແບບພາສາວິທະຍຸຂອງພວກເຮົາເດີ ທ່ານຜູ້ຊົມ. ແຕ່ວ່າຖ້າເຈົ້າບໍ່ຍອມ ໝາຍຄວາມເວລານັ້ນ ສັງຄົມໂລກກໍໝາຍຄວາມ 15 ປະເທດ ຊິໄປຫັກຄໍຈັ່ງໃດ? ແຕ່ວ່າເພິ່ນວ່າ ໂອ້ຍ ການປະພຶດແບບນີ້ນີ້ ມັນຮຸນແຮງໄປແລ້ວ ບໍ່ສົມຄວນດອກ ຈະບໍ່ເຮັດ. ອັນນີ້ນີ້ຂ້າພະເຈົ້າກໍບໍ່ເຂົ້າໃຈເດ້ເນາະ ອາຈານສົມນຶກເນາະ. ຖ້າເຈົ້າບໍ່ມີຄວາມແຂງແຮງທາງດ້ານທະຫານ, ຖ້າເຈົ້າບໍ່ມີຄວາມແຂງແຮງທາງດ້ານການເງິນ, ຖ້າຈະບໍ່ມີຄວາມແຂງແຮງທາງດ້ານການເມືອງ ພໍທີ່ຈະໄປຕໍ່ລອງໃຫ້ພວກໂຈນຄອມມິວນິດລາວໄດ້ອອກຈາກອຳນາດໄດ້ ເມື່ອມີປະເທດມະຫາອຳນາດ ເຊັ່ນ ອາເມລິກາ ຫຼືວ່າ 15 ປະເທດ ຈັ່ງຊີ້ວ່າເຈົ້າເວົ້າ ເຂົາໄປປົດປ່ອຍໃຫ້ເຈົ້າ ເຈົ້າຍັງຊິບໍ່ຍອມອີກ ເຈົ້າວ່າເຂົາບໍ່ຮັບອີກ. ອັນນີ້ແຫຼະ ຂ້າພະເຈົ້າຈຶ່ງບອກວ່າຜູ້ກ່ຽວນີ້ຢູ່ໃນສະພາບປົກກະຕິບໍ່ ຄວນໄປຫາໝໍໄດ້ແລ້ວ. ພໍ່ແມ່ພີ່ນ້ອງ ອັນນີ້ນີ້ຂ້າພະເຈົ້າເວົ້າດ້ວຍຄວາມຈິງໃຈເດີ້ ຂ້າພະເຈົ້າຖືກບັງຄັບໃຫ້ມາອອກຖະແຫຼງການຢູ່ນີ້ ເພາະຂ້າພະເຈົ້າເອງບໍ່ຈຳເປັນຕ້ອງມາເສຍ 33 ນາທີໄປແລ້ວ ດຽວນີ້ນີ້ ເຫັນບໍ່? ມັນກໍບໍ່ຕ່າງຫຍັງກັບ ເຂົາບອກວ່າດຽວນີ້ນີ້ໃຫ້ພັກປະຕິວັດປະຊາຊົນລາວ ມາໂອ້ລົມກັບພັກເສລີປະຊາທິປະໄຕຂອງເຂົາ. ອັນນີ້ນີ້ແມ່ນລາຍການວັນທີ 14 ເດືອນ 5 ຕາມຄຳເຕືອນຂອງຫວຽດນາມ ວ່າຈັ່ງຊັ້ນ. ໂອ້ ພໍ່ແມ່ພີ່ນ້ອງ ເອົາໄປເອົາມາ ຂຶ້ນກັບປັດຈຸບັນນີ້ ລາວເຮົາຢູ່ນອກປະເທດ 1 ລ້ານຄົນ ຖືວ່າອາຈານສົມນຶກນີ້ເປັນນັກຕໍ່ສູ້ທີ່ເດັດດ່ຽວ ຄົນດຽວ ບໍ່ມີຄົນອື່ນເລີຍ. ຢູ່ໃນເມືອງລາວ ມັນຕ້ອງຫຼຽວໜ້າມາເບິ່ງເພິ່ນຢູ່ຄາລິຟໍເນຍ. ພວກພີ່ນ້ອງຜູ້ກ່ຽວນີ້ນະ ມີໂອກາດເຂົ້າໄປຟັກໄປຟັນກັບໝູ່ຄູ່ເຮົາຢູ່ໃນພາວທົກ ບໍ່ໄດ້ພໍ 10 ນາທີ. ຄືຂ້າພະເຈົ້າຖາມມັນວ່າ ອາຈານສົມນຶກນີ້ເປັນນັກຕໍ່ສູ້ແທ້ ບໍ່ຕ້ອງຍອມແລ່ນອອກຈາກເວທີພາວທົກ. ເອົ້າ ເຂົາເຫັນເພິ່ນ ເຫັນສຽງເພິ່ນ ໄດ້ຍິນສຽງເພິ່ນ ໄດ້ຍິນຊື່ເພິ່ນ ເຂົາຂຽນໜັງສືດ່າ ເຂົາຂຽນໜັງສືປ້ອຍ ລຸກຂຶ້ນບີບຄໍ ໂຕນຮ້ານເລີຍ. ອັນນີ້ນີ້ຂ້າພະເຈົ້າບອກເລີຍວ່າ ຖ້າແມ່ນວ່ານັກປົກຄອງ ນັກການເມືອງທີ່ເດັດດ່ຽວນະ ຈະບໍ່ແລ່ນອອກຈາກເວທີນັ້ນໄປໄດ້ເດັດຂາດ ຕ້ອງຕໍ່ສູ້ຈົນນາທີສຸດທ້າຍ. ກໍແບບດຽວກັນຄືກັບຂ້າພະເຈົ້າເວົ້າຜ່ານມານີ້ນະ ພໍ່ແມ່ພີ່ນ້ອງ ໝູ່ຄູ່ຂອງເຮົາຢູ່ໃນລາຍການພາວທົກ ເຂົາເຫັນວ່າຜູ້ກ່ຽວນີ້ຢືນຢູ່ໃນຄວາມບໍ່ປົກກະຕິ ອອກຖະແຫຼງການການເມືອງແບບບ້າບ້ອງ ຫຼອກລວງຕົວະຕົ້ມແລ້ວ ອອກຫຼອກລວງຕົວະຕົ້ມອີກ ເຮັດໄປມາລຳມາລອຍ ເຮັດໄປໂລດໆເລໆໆ ເມື່ອຈະໄປປະເຊີນໜ້າກັບລູກກັບຫຼານເນາະ ຢູ່ໃນພາວທົກ ເຂົາເຫັນເຈົ້າ ເຂົາກໍແລ່ນຫຸ້ມບີບຄໍເຈົ້າແນວໃດ. ຂ້າພະເຈົ້ານີ້ ພໍ່ແມ່ພີ່ນ້ອງ ບໍ່ເຄີຍປົບຈັກເທື່ອ. ສະໄໝກ່ອນມີພາວທົກຂອງພວກລີງ ຂ້າພະເຈົ້າເຂົ້າໄປ ມັນດ່າ ມັນປ້ອຍ ມັນເວົ້າຫຍັງກະຊ່າງ ຜູ້ຂ້າອົດກັ້ນຢູ່ນັ້ນ. ພຽງແຕ່ຄັນມັນມີໂອກາດໃຫ້ຂ້າພະເຈົ້າໄປອະທິບາຍນະ ເມື່ອເວລານັ້ນແມ່ນໂອກາດເງິນ ໂອກາດທອງຂອງຜູ້ຂ້າແຫຼະ. ເຂົາກໍໃຫ້ຜູ້ຂ້າເວົ້າ ຜູ້ຂ້າກໍໃຫ້ເຫດຜົນແບບປັນຍາຊົນ ແຕ່ໃນທີ່ສຸດມາມັນກໍບໍ່ເຕະຜູ້ຂ້າອອກ. ຜູ້ຂ້າກໍໄດ້ອະທິບາຍຄວາມຈິງວ່າມັນເກີດຫຍັງຂຶ້ນຢູ່ໃນສັງຄົມລາວແດງປັດຈຸບັນນີ້ ລູກຫຼານເອີຍ ພວກລີງພວກຂ່າງເອີຍ ພະຍາຍາມຢ່າຊິໄປເຊື່ອໝັ້ນພວກນີ້. ຂ້າພະເຈົ້າກໍໃຫ້ຂໍ້ມູນເຂົາ ໃຫ້ຄວາມຈິງເຂົາໝົດ. ເອົາໄປມາ ພໍ່ແມ່ ປັດຈຸບັນນີ້ພາວທົກພວກລີງພວກຂ່າງຫາຍໝົດເລີຍ. ຈັ່ງຊັ້ນມັນຈຶ່ງແມ່ນ ເຈົ້າຕ້ອງຕໍ່ສູ້ ບໍ່ມີຄວາມຢ້ານກົວ. ເຂົາຊິແລ່ນດ່າ ເຂົາຊິແລ່ນປ້ອຍ ເຂົາຊິແລ່ນຕົບໜ້າຕົບຫຼັງ ເຈົ້າກໍຕ້ອງສູ້ຕ້ອງທົນ ອະທິບາຍນະໂຍບາຍການເມືອງຂອງເຈົ້າໃຫ້ເຂົາເຂົ້າໃຈ. ອັນນີ້ພໍ່ແມ່ຈັກຊິໄປອະທິບາຍແບບໃດເນາະ ໂຕເອງຍັງບໍ່ຮູ້ຈັກເວົ້າແບບໃດຊ້ຳ. ຕ້ອງການຈະປົດປ່ອຍລາວແດງໃຫ້ມາສູ່ສັງຄົມເສລີປະຊາທິປະໄຕຫຼາກຫຼາຍແນວຄິດ. ເຮົາເຮັດໄປບໍ່ໄດ້ ອາເມລິກາເຮັດໃຫ້ເຮົາແກ່ວ ເຮັດໃຫ້ເຮົາເຈັກ ເຮັດໃຫ້ເຮົາ ເພາະວ່າ ໂອ້ ບໍ່ໃຫ້ເຮັດອີກ ບໍ່ຕ້ອງການອີກ. ເອົ້າ ມັນຕ້ອງການຫຍັງກັນແທ້? ຕ້ອງການຢາກຢູ່ກັບລູກກັບຫຼານກໍຢູ່ລະແມະ. ເຈົ້າຈຳເປັນຊິມາອອກຖະແຫຼງການແບບນີ້ ໃຫ້ມັນລຳຄານພວກລູກສິດລູກຫາ ພວກເສນາທິການແລ່ນນຳເຈົ້າຫັ້ນນະ. ອັນນີ້ນີ້ຂ້າພະເຈົ້າກໍບໍ່ເຂົ້າໃຈວ່າພວກສະມາຊິກຂອງພັກເສລີປະຊາທິປະໄຕນີ້ມີແນວຄິດແນວໃດ? ຄວນຈະຢືນຢູ່ກັບທ່າທີແບບນີ້ອີກຕໍ່ໄປບໍ່? ສະໜັບສະໜູນໃຫ້ຜູ້ກ່ຽວນີ້ເອົາຖະແຫຼງການມາອອກ ໃຫ້ມັນເສຍໜ້າເສຍຕາພວກເຮົາຢູ່ອີກບໍ່? ໂອ້ ພໍ່ແມ່ພີ່ນ້ອງ ອັນນີ້ຂໍຍຸຕິຊະ 37 ນາທີໄປລະ. ບັດນີ້ມາເວົ້າ ພໍ່ແມ່ພີ່ນ້ອງ ກ່ຽວກັບເລື່ອງພວກໂຈນແຜ່ນດິນລາວແດງ ທີ່ແມ່ນປົກຄອງບ້ານປົກຄອງເມືອງໄດ້ໂດຍໃຊ້ຄວາມເປັນຜະເດັດການ ບໍ່ເອົາກົດໝາຍເປັນທີ່ເພິ່ງ. ມີພີ່ມີນ້ອງຂອງເຮົານີ້ ມີຮ້ານອາຫານຢູ່ເມືອງພວນ